ປະມານນີ້ພີ່ນ້ອງເອີຍເນາະ. ແຕ່ຖ້າເຂົາແບບວ່າຂຽນໜັງສືໃຫ້ເຮົາ ຖ້າເຮົາບໍ່ໄດ້ຕອບ ເຮົາຜິດ. ກະບໍ່ຜິດເດ້ ເຮົາບໍ່ຮູ້ເດ້ ເຮົາຮູ້ຢູ່ ແຕ່ວ່າເຮົາບໍ່ຮູ້ຄຳຕອບ ເນາະ ເຮົາເບິ່ງຊື່ໆ ເຮົາກໍບໍ່ກ້າທັກປາກແລ້ວ ເຮົາທັກແລ້ວເທື່ອໜຶ່ງ ແຕ່ວ່າເຂົາບໍ່ໄດ້ຕອບ ເຮົາເປີດເນັດລະ ເຮົາກໍເລີຍບໍ່ກ້າຫຼິ້ນໂທລະສັບເຊີຍ. ບໍ່ກ້າຫຼິ້ນໂທລະສັບ. ກໍໂດຍ ກໍມີຄົນຫຼາຍຢູ່. ມີຄົນຫຼາຍ ຫຼາຍໃນບ້ານນ້ອງເພິ່ນນີ້. ແມ່ນບໍ່ລະ? ຫຼາຍ. ອ້າຍເຄີຍຖືກ ມັນກັດນີ້ ເບິ່ງນີ້. ໂອ້ ກັດມື້ໃດນີ້? ກັດມື້ນີ້ເລີຍ. ກັດມື້ນີ້ເລີຍ? ໂດຍ. ໂອ້ ເປັນຈຸດເລີຍໜ້ອຍເນາະ ເລືອດໄຫຼບໍ່ຢຸດເດ້ໂຕນີ້ເນາະ. ໂດຍ ພະຍາດລະ ອັນນັ້ນແມ່ດອກເພິ່ງລະວ່າ ເອົ້າ ຊ່ວຍຂ້ອຍແດ່ ກໍວ່າຊ່ວຍຂ້ອຍແດ່ ຊ່ວຍຂ້ອຍແດ່. ເອີ ຊ່ວຍຂ້ອຍແດ່. ໂດຍ ຄືຢ້ານລະແບບນີ້ ໄອ້ມືເຂົາລະຕົກໃຈວິ່ງເຊີຍ. ໂອ້ໂຕ ພໍ່ຄ້າມາຊື້ໜໍ່ໄມ້ອີກແລ້ວພີ່ນ້ອງເນາະ. ໄມ້ແລ້ວເຖົ້າ. ມື້ນີ້ເນາະ ທາງນ້ອງເພິ່ນ ອ້າວ ສະບາຍດີ ສະບາຍດີພໍ່. ໂອ້ຍ ສະບາຍດີນ້ອງ. ປອກໜໍ່ໄມ້ກັບທີ່ຂາຍຄາທີ່ເລີຍ. ໃສ່ໆ ໃຫ້ລຸງຟັງສຽງແດ່ເນາະ. ເປັນໝົດ. ໂອ້ ປຸມືນະ ເປັນຫຍັງຫັ້ນນະ? ນີ້ບໍ່? ໂດຍ ມັນບາດບໍ່? ໂດຍ ມັນບາດ. ໄປເຮັດແນວໃດຫັ້ນນະ? ເຈົ້າເອົາຫຍັງທານັ້ນລະ? ກໍບໍ່ໄດ້ເອົາຫຍັງ. ບໍ່ໄດ້ເອົາຫຍັງທາເລີຍ? ໂດຍ ມັນເປັນ ຫາກໍມາແຕ່ໃສ ຫົວປຽກຄັກແທ້ມື້ນີ້? ມາແຕ່ອາບນ້ຳມາ. ອາບນ້ຳ. ມາແຕ່ເລະ ບໍ່ ມາແຕ່ຫາໜໍ່ໄມ້ລະ. ຫາໜໍ່ໄມ້ ຫາໜໍ່ໄມ້ນີ້ມາແກະຂາຍແລ້ວກະ ປາໂທ້ ເບິ່ງໆ ລະ ເບິ່ງມືເຈົ້າເບິ່ງ ເບິ່ງເດີພີ່ນ້ອງເດີ. ໂອ້ ທາຢາຫຍັງນີ້ ບໍ່ໄດ້ທາ ມັນຄືມ່ວງຊີ້ລະ? ບໍ່ ມັນ ເຮົາປອກໜໍ່ໄມ້ບົງ ມັນກໍເປັນແບບນີ້. ໂອ້ ປອກໜໍ່ໄມ້ບົງເປັນຈັ່ງຊີ້. ອ້າວ ພີ່ນ້ອງເນາະ ກ່ອນອື່ນທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ທາງຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ອ້າວ ເປີດຄລິບເປີດພາບມາກະພໍ້ກັບໜໍ່ໄມ້ ມາບໍ່ທັນນ້ອງເພິ່ນຊ້ຳພີ່ນ້ອງເນາະ. ຈະມາແຕ່ຈັກໂມງລະນີ້? ມາແຕ່ຫາໜໍ່ໄມ້ນະ. 9 ໂມງ. 9 ໂມງບໍ່? ໂດຍ. ໂອ້ ອັນນີ້ 12 ໂມງແລ້ວພີ່ນ້ອງເນາະ. ນີ້ເນາະ ໂຕມີຜູ້ໃຫຍ່ໃຈດີເນາະ ຢາກຂໍຖ່າຍຮູບນຳວ່າຊັ້ນຊະເນາະ. ໄດ້ບໍ່? ໄດ້ບໍ່? ໄດ້. ໄດ້ເນາະ. ເອີ ເນາະ ເອົາ ພີ່ນ້ອງເນາະ. ກິນເຂົ້າແລ້ວບໍ່ມື້ນີ້ລະ? ກິນແລ້ວ. ມື້ນີ້ເນາະ ພໍດີທາງລຸງຈັນ ແລະກະທີມງານ ແລະພີ່ນ້ອງເນາະ ມາລໍຖ້າອັນວ່າເສົາເນາະ ເສົາໄມ້ເນາະ ໜ້າ 15 ເກົ້າຕົ້ນເນາະ. ອັນນີ້ກໍເປັນເວລາທ່ຽງແລ້ວພີ່ນ້ອງເນາະ ຍັງບໍ່ທັນມາຢູ່ ໜ້າຊິບ່າຍ 2 ບ່າຍ 3 ເນາະ. ໃສ່ມັນກໍເດີ ລໍຖ້າເພິ່ນຈັກໜ່ອຍ. ເອົາເບິ່ງເດີ ປອກໜໍ່ໄມ້ໂລດຫຼ້າເຈົ້າ. ເອີ ກູໃຫ້ເບິ່ງ ບໍ່ໄດ້ເບິ່ງກ້ອງ. ເອີ ເນາະ ກ້ອງກໍຢາກມົວໜ້ອຍໜຶ່ງ ເຊັດກ່ອນພີ່ນ້ອງເນາະ. ກິນແລ້ວບໍ່ເຂົ້າມື້ນີ້ນະ? ເຈົ້າກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວ? ໂດຍ. ໄດ້ກິນເຂົ້າກັບຫຍັງ? ກິນເຂົ້າກັບໄຂ່ຕົ້ມ. ໄຂ່ຕົ້ມ. ໂດຍ. ໃສ່ຍິ້ມໃຫ້ກ້ອງບາດໜຶ່ງຢູ່. ເອົ້າ ໄວໂພດ. ເອີ ເນາະ ໄດ້ຢູ່ ໄດ້ຢູ່ເນາະ. ເອົາ ພີ່ນ້ອງເອີຍ ເຮົາມາໄຂ່ໜໍ່ໄມ້ ເຮົາມາແຕ່ຊິງກ່ອນ. ເພິ່ນລໍຖ້າຊື້ແລ້ວກໍຕິດຊິງເລີຍບໍ່ນີ້? ໂດຍ. ເນາະ ເພິ່ນມາຊື້ຄູ່ມື້ບໍ່ລະ ຫຼືແນວໃດນີ້? ກໍມື້ໃດເຂົາສັ່ງ ເຮົາມາຫາ ຖ້າມື້ໃດເຂົາບໍ່ໄດ້ສັ່ງ ເຮົາບໍ່ໄດ້ມາຫາ. ອັນນີ້ບໍ່ໄດ້ຂາຍບໍ່ຊະ? ອ້າວ ໂຕນີ້ກໍຂາຍຄືກັນ ຕົກຢູ່. ໂອ້ ພຸ້ນ ຂອງນ້ອງເພິ່ນຢູ່ເທິງພຸ້ນ ພີ່ນ້ອງເນາະ. ເອີ ໄປ ໄປຊັ້ນເນາະ. ເອີ ເອົາຢູ່. ເປັນໃດນ້ອງ ມື້ນະກິນໝີ່ແຊບບໍ່? ມັກບໍ່? ແຊບ. ມັກບໍ່? ໂດຍ ມັກ. ເອີ ຄັນມັກແລ້ວເດີ ອ້າຍຊິຊື້ມາສູ່ກິນອີກເດີ. ໂດຍ. ເອົາ ພີ່ນ້ອງເນາະ ຕອນນີ້ກໍມີທາງ ອຸ້ຍ ໜັກ ໜັກ ຜູ້ໃຫຍ່ເນາະ ຢາກຊ່ວຍເຫຼືອນ້ອງເພິ່ນກໍຫຼາຍ ພີ່ນ້ອງເນາະ ບໍ່ວ່າທາງໃດ ພີ່ນ້ອງເນາະ ກໍດີອົກດີໃຈນຳນ້ອງເພິ່ນເນາະ. ຈັກໂລເດ້ເນາະ ບາດນີ້ເບິ່ງກັນເດີ. ໂອ້ ດຽວ ໂອ້ ໄປຫາແຕ່ຈັກໂມງລະ ໄດ້ສ່ຳນີ້ນີ້? 9 ໂມງ ໂອ້ ປະມານແຕ່ 6 ໂມງ ເມືອ 9 ໂມງ. ຈັກໂມງເກາະ? 6 ໂມງ. 6 ໂມງເຊົ້າ. ໂດຍ. ໂອ້ໂຕ ໄປຕອນ 6 ໂມງຍັງບໍ່ໄດ້ກິນເຂົ້າຊ້ຳບໍ່ຈັກນີ້. ກິນແລ້ວບໍ່ເຂົ້າເຊົ້ານະ? ຍັງ. ຍັງບໍ່ທັນກິນຊ້ຳ. ເມືອແລ້ວກໍກິນ. ເຂົ້າເຊົ້າບໍ່ທັນກິນ ກິນເຂົ້າຕອນທ່ຽງ ມາແຕ່ຊື້ນີ້ເລີຍ. 9 ໂລ. 9 ໂລບໍ່? ບໍ່ຮອດ 10 ຊ້ຳເນາະ. ຮອດບໍ່ຈັກ ໂອ້ຍ ໂອ້ ບໍ່ຮອດເນາະ. ບໍ່ຮອດ. 9 ໂລເຄິ່ງພໍດີເນາະ. 9 ໂລ. 9 ໂລ ພີ່ນ້ອງເນາະ. ຈັກຕາຊັ່ງຫຍັງ ພີ່ນ້ອງເນາະ ເພິ່ນເອີ້ນ ໂອ້ 9 ໂລ 95 45 ພັນ ໃຫ້ນ້ອງເພິ່ນ 50 ເລີຍຊະ ໜ້ອຍເນາະ. ໃຫ້ໃບ 50 ນ້ອງເພິ່ນບໍ່ມີເງິນທອນນະ ໃຫ້ນ້ອງເພິ່ນເລີຍ ລາວຂະຫຍັນຊ້ຳ ໄປຫາແຕ່ເຊົ້າໆ. ເອົ້າ ມັນຫັກ ອ້າວ ກ້ວຍມັນຂາດແລ້ວ. ຊິຂາດແລ້ວ ຂາດຂ້າງຫຼັງລະ. ນ້ອງເພິ່ນຊິຢາກເອົາຖົງໄວ້ໃສ່ອັນນັ້ນອີກເລີຍເນາະ. ອັນທີ່ເລີຍໃຈ ຈະຕັດເລີຍ. ໄປບ້ານໃດແດ່ອ້າຍມານີ້ຫະ ຄືໄດ້ຫຼາຍແທ້? ໄດ້ເລີຍ. ນີ້ແຫຼະ ໄປຊື້ແຕ່ບ້ານໃດແດ່ມາຫວາ? ບ້ານນີ້ແຫຼະ. ບ້ານດຽວນີ້ບໍ່? ບ້ານດຽວ. ໂອ້ໂຕ ໜໍ່ໄມ້ຂອງນ້ອງຜູ້ດຽວບໍ່ນີ້ ຫຼືວ່າມີຂອງຊາວບ້ານນຳ? ບໍ່ ນ້ອງລັງ. ຫຼາຍຄົນ ຜູ້ລະໜ້ອຍ ຜູ້ລະໜ້ອຍ. ໂອ້ ຫຼາຍຄົນ ຜູ້ລະໜ້ອຍເນາະ. ອໍ ໂຕ ຜູ້ ມັນຫາຍ ຜູ້ນະ ແຮງມາບາດນີ້ ແຮງກອງໃຫຍ່ ພີ່ນ້ອງເອີຍເນາະ. ໂຕ ເນາະ ຄືຊີ້ບໍ່ ພີ່ນ້ອງ ອັນຊີວິດປະຈຳວັນເຈົ້າ ໂດຍ ຕອນຈຸອ້າຍບໍ່ເຂົ້າມາກະ ໂດຍ ໄປຫາຊີ້ຊຸມື້. ໂດຍ. ເນາະ ເຖິງທີມງານຊິເຂົ້າມາກະຍັງຫາເປັນຊີວິດປະຈຳວັນຂອງນ້ອງເພິ່ນຄືເກົ່າໄດ໋ເນາະ. ເນາະ ເອົາ ດຸໝັ່ນຂະຫຍັນພຽນ ດີແລ້ວນ້ອງເອີຍເນາະ. ຄົນຂະຫຍັນຢູ່ໃສກະບໍ່ອົດຕາຍ ພີ່ນ້ອງເອີຍ. ໂອ້ ທາງແມ່ນ້ອງນ້ຳເຜິ້ງເພິ່ນມາແລ້ວພຸ້ນ ມາເດີ ມາເດີ. ເອົາເນາະ. ໂອ້ຍ ຝົນຕົກອີກແລ້ວ ພີ່ນ້ອງເອີຍເນາະ. ເອົາ ໃຫ້ພໍ່ກໍໄດ້. ທອນເທົ່າໃດນ້ອງນະ? ທອນ 5,000. 5,000 ມີບໍ່ເງິນທອນ ມີບໍ່? ມີ. ມີບໍ່? ອັນນີ້ ໄປທອນໃຫ້ເດີ. ທອນໃຫ້ເພິ່ນເອົາ. ໂດຍ ຂອບໃຈເດີ. ໂດຍ ເນາະ. ອ້າວ ເນາະ ໃຫ້ນ້ອງເພິ່ນເຕັມ 50 ເລີຍ. ຊີວິດປະຈຳວັນນ້ອງເພິ່ນກໍຫາໜໍ່ໄມ້ເພື່ອຊິມາຂາຍ ຂາຍໂຮມໄວ້ ແລ້ວກໍໄປຊື້ເຂົ້າເນາະ ທາງບ້ານ. ໂອ້ ບໍ່ບອກປາກຂ້ອຍ ຂ້ອຍຊິໃສ່. ແລ້ວບໍ່ບອກລາວເນາະ. ເອົາ ໃຫ້ມັນຄັກເດ້. ເບິ່ງເດີ ເບິ່ງເດີ. ໂອ້ຍ ຫຼາຍດີເນາະ ຂອງອັນແມ່ນ້ອງນ້ຳເຜິ້ງນີ້ເນາະ ຫຼາຍກ່ອນໝູ່ເລີຍ ແຕ່ລະມື້ລະມານີ້. ຫຼາຍ 13 14 15 16 ໂອ້ຍ 16 16 15 16 15 16 ເລີຍນະ. 15 15 16 ເນາະ. ເອົາ 15 ກັບ 15 75 ພັນ ແມ່ນບໍ່? 10 ໂລກໍ 50 25 75 ພັນກີບເນາະ. ໂອ້ ໄດ້ 100 ບາດພຸ້ນເດ້ພີ່ນ້ອງເນາະ ທາງແມ່ນ້ອງທິງເພິ່ນ. ເອີຍ ຂໍໂທດ ຂໍອະໄພ ແມ່ນ້ອງນ້ຳເຜິ້ງເນາະ ໄດ້ 100 ບາດໄທ ຄັນວ່າຕີເປັນເງິນໄທກໍໄດ້ເນາະ ຖ້າວ່າເຣດບ້ານເຮົາເນາະ ບໍ່ຮອດແຫຼະ 100 ໜຶ່ງເນາະ. 680 105 ບາດ ໄດ້ 100 ໜຶ່ງກັບ 5 ບາດ. ທາງນ້ອງເພິ່ນມື້ນີ້ ທັງຟ້າວມາຫາງົວແດ່ ກໍເລີຍໄດ້ນ້ອຍເນາະລະ. ໂດຍ. ເອົາງົວອອກໄປຮຽບຮ້ອຍ. ໂດຍ. ໃຜອອກງົວມື້ນີ້? ແມ່. ແມ່ອອກ. ໂດຍ. ໂອ້ຍ ຝົນຕົກແຮງຢູ່ພີ່ນ້ອງເອີຍເນາະ. ເນາະ ມື້ນັ້ນອ້າຍເຄີຍເວົ້າໄວ້ ໂອ້ ມາແລ້ວບາດນີ້ ວ່າຊິຊື້ໝີ່ແບບບໍ່ເຜັດມາສູ່ເຈົ້າ ແນ່ ລອງບໍ່ ລອງບໍ່? ຮະ? ລອງ ເນາະ ເອົາເປັນກະປ໋ອງ ເປັນກະປຸກຄືເກົ່າເນາະ ໝີ່ກ່ອງຄືເກົ່າເນາະ. ໂດຍ. ເອົາ ເອົາ ກິນກ່ອງແຫ້ງ ລອງເບິ່ງພີ່ນ້ອງເນາະ. ລອງ ລອງ ວ່າຊິມີແຕ່ໝີ່ ຫຼືວ່າຊິມີຫຍັງ ກະລໍລຸ້ນເບິ່ງນຳກັນເດີພີ່ນ້ອງເດີເນາະ. ໂອ້ຍ ຝົນຕົກແຮງອີ່ຫຼີນີ້ເນາະ ຝົນຕົກດີຄືຄົນຊິມີໂຊກໃຫຍ່ແລ້ວມື້ນີ້ເດີເນາະ. ໂດຍ. ຖ້າລຸ້ນເບິ່ງເດີ. ໂດຍ. ເນາະ ເນາະ ໂຕເຂົ້າໃນກໍໄດ້ລະໄປ. ເນາະ ເອົາ ນັ່ງຂະໝູຂະເມົາຢູ່ບາດນີ້ພີ່ນ້ອງເອີຍເນາະ. ເອົາ ນັ່ງນຳເພິ່ນນີ້ແຫຼະພີ່ນ້ອງເອີຍ. ເຮັດແນວໃດຊະ ເພາະວ່າບ່ອນຊົນເຊົາກະບໍ່ຄ່ອຍຫຼາຍ. ເທິງເຮືອນກະຂຶ້ນໄປຢູ່ສີ່ຫ້າຄົນນີ້ກະຢ້ານບໍ່ຢູ່ຢູ່ພີ່ນ້ອງເອີຍເນາະ. ໄມ້ລຳນ້ອຍນຳແລ້ວກະນີ້ແຫຼະ ປະມານນີ້ເນາະ. ຂາຍໜໍ່ໄມ້ເຄີຍໄດ້ຫຼາຍສຸດເທົ່າໃດລະ? ກໍປະມານ 50 60 70 ປະມານນັ້ນແຫຼະ. 50 60 70 ປະມານນັ້ນເນາະ. ໂດຍ. ເພາະວ່າໄປແບກມາມັນກໍໄດ້ສ່ຳນັ້ນອີ່ຫຼີເດ້ພີ່ນ້ອງ ເພາະມັນໜັກເນາະ. ໂອ້ 75 ແສນໜຶ່ງ. ມີບໍ່ລະເງິນນີ້ເດີ ບໍ່ຮອດຊ້ຳເດີ ບໍ່ຮອດພີ່ນ້ອງເນາະ. ທອນໃຫ້ເພິ່ນ 25 ມີບໍ່ເງິນທອນ 25 ພັນ? ບໍ່ມີ. ອ້າວ ບາດນີ້ ມາຊື້ມື້ໜ້າຈັ່ງເອົານຳລາວເນາະ. ເອົາ ພໍ່ຄ້າກໍໃຈດີບາດນີ້ເນາະ. ເອົາ ມາ ອ້າຍມາຊື້ຄູ່ມື້ບໍ່? ມາຊື້ຄູ່ມື້ບໍ່? ໂອ້ ມື້ທີ່ພັກຜ່ອນເລີຍເນາະ. ໂຕ ເຮັດໃດບາດນີ້ ຝົນຕົກແຮງຊ້ຳພີ່ນ້ອງເນາະ. ຕາຍຄັກບາດນີ້. ເອົາ ມື້ວານນີ້ນ້ອງ ຈື່ໄດ້ຢູ່ບໍ່? ມີໃຜເຂົ້າມາຫາມື້ວານນີ້? ບໍ່ຈື່ຊ້ຳ. ບໍ່ຈື່ແລ້ວ. ບໍ່ຈື່ແລ້ວເນາະ. ມີຫຼາຍຄົນ. ມີຫຼາຍຄົນ. ໂດຍ. ໄມ້ຍັງຢູ່ບໍ່ ໄມ້? ຍັງຢູ່. ອໍ ໂອເຄເນາະ ຢ້ານວ່າຕົກເຮ່ຍພີ່ນ້ອງເນາະ. ເຮັດຈັ່ງໃດບາດນີ້? ຝົນຕົກແຮງຊ້ຳ. ປຽກໄປແລ້ວເທິງເຮືອນເຈົ້າເນາະ. ໂດຍ. ພໍ່ລາວກໍຈົນບໍ່ກ້າຂຶ້ນເທິງເຮືອນພີ່ນ້ອງເນາະ. ພໍ່ເຈົ້າລາວເປັນຫຍັງ? ລາວເປັນໂລກບໍ່? ໂດຍ. ເປັນໂລກຫຍັງນີ້? ເປັນໂລກຕັບ. ໂຊ ຈັກແມ່ນຫຍັງ. ບ້ານເຮົາເອີ້ນໂຊພີ່ນ້ອງເນາະ. ໂດຍ. ມືລາວໄປຫາໜໍ່ໄມ້ມາ. ໃຊ່ລະ ໃຫ້ປ້າລຸງເບິ່ງແດ່ມືເຈົ້ານະ. ໄດ້. ຊ້ຳ ຊ້ຳ. ເຈັບໄດ້ປອກໜໍ່ໄມ້. ຕາກຝົນໄປຫາມື້ເຊົ້າ ແຂ່ງຝົນບໍ່? ທາງບ້ານດົງມັນບໍ່ຕົກພີ່ນ້ອງ ມາທາງນີ້ບັດຝົນຕົກ. ໄກບໍ່ຈາກເຮືອນເຈົ້າໄປຫາບ່ອນເຈົ້າໄປຫາໜໍ່ໄມ້ນີ້ລະ? ກະບ່ອນເຮົາລ້ຽງ ບ່ອນເຄີຍລ້ຽງງົວນັ້ນແຫຼະ. ບ່ອນແຖວລ້ຽງງົວນັ້ນ? ໂດຍ ແຕ່ວ່າໄປຍັງໄກໆໜ້ອຍໜຶ່ງ. ໄປໄກອີກໜ້ອຍໜຶ່ງ. ໂດຍ. ຫຼຽວຫາແຖວນັ້ນຄືເຫັນແຕ່ວ່າໄມ້ວິກເນາະ ບໍ່ຄ່ອຍເຫັນອັນກໍໄຜ່. ສົງໄສເຮົາບໍ່ແມ່ນຄົນພື້ນທີ່ເນາະ. ບໍ່ຕ້ອງສົງໄສພີ່ນ້ອງ ຕັ້ງບໍ່ແມ່ນເລີຍເນາະ. ເຈົ້າເຄີຍໄປບໍ່? ເຄີຍໄປໄກສຸດ ໄປຫຼິ້ນໄກສຸດຮອດໃສ? ບໍ່ເຄີຍເລີຍ. ໂດຍ. ບໍ່ເຄີຍໄປຫຼິ້ນ. ເຄີຍຄິດບໍ່ຢາກໄປໃສ? ເພື່ອມີຄົນພາໄປ. ບໍ່ເຄີຍ. ບໍ່ເຄີຍຄິດ. ໂດຍ. ບ້ານດົງເຄີຍໄປບໍ່? ເຄີຍຢູ່. ເຄີຍຢູ່ເນາະ. ໂດຍ. ໄປຫຍັງລ່າສຸດນີ້? ໄປບ້ານດົງນີ້ຫວາ? ແມ່ນ. ໄປແບບວ່າໄປສົ່ງໝູ່ ໄປຊື້ອາຫານ ອາຫານ ໄປກິນແລ້ວເນາະ. ປ່າ. ໄປສົ່ງໝູ່ ໄປຊື້ອາຫານກິນ. ນອກຈາກບ້ານດົງແລ້ວກໍບໍ່ໄດ້ໄປໃສອີກເລີຍ? ສະໂປນກໍໄປຢູ່. ຫຶ? ສະໂປນໄປຢູ່ເທື່ອໜຶ່ງ. ໂອ້ ເຊໂປນໄປຢູ່ເທື່ອໜຶ່ງ. ໂດຍ. ພີ່ນ້ອງເນາະ ໄປຊື້ຫຍັງບັດນີ້ເຊໂປນ? ໄປຫຍັງບັດນີ້? ໄປຊື້ເສື້ອຜ້າ. ໄປຊື້ເສື້ອມາໃສ່. ໂດຍ. ເພາະວ່າທາງບ້ານດົງນີ້ເສື້ອຜ້າບໍ່ຄ່ອຍຫຼາຍປານໃດເນາະ. ໄປເຊໂປນເທື່ອໜຶ່ງ. ໂດຍ. ວ່າພີ່ນ້ອງເນາະ ເຫັນແຕ່ເພິ່ນໃສ່ສົ້ງແບບນີ້ກັບເສື້ອເນາະ ແລ້ວກະລຸງໜວດຊື້ມາໃຫ້ເນາະ. ບໍ່ແປກເດ້ພີ່ນ້ອງເນາະ ເພາະວ່ານ້ອງເພິ່ນໄປຄັ້ງດຽວ ຕັ້ງແຕ່ໃຫຍ່ມານີ້ໄດ້ໄປຄັ້ງດຽວອີ່ຫຼີບໍ່? ໂດຍ. ເນາະ ໄມ້ເດ້ບັດນີ້ເນາະ ອັນຖ້າວ່າເພິ່ນມາສົ່ງຊິໄວ້ໃສໄດ້ບັດນີ້? ເສົາຫັ້ນນະ ປະຢູ່ພຸ້ນກໍໄດ້. ປະຢູ່ລຸ່ມຫາມເອົາເນາະ. ໂດຍ. ຢ້ານມັນຂຶ້ນບໍ່ໄດ້. ໃຜມັນຊິຫາມຊ່ອຍບັດນີ້? ທາງຊ່າງເພິ່ນກໍຍັງບໍ່ມາແຫຼະພີ່ນ້ອງເນາະ ເພາະວ່າຄ່າຊ່າງເພິ່ນຍັງບໍ່ທັນພໍເນາະ. ພໍແຕ່ຄ່າໄມ້. ມື້ກີ້ນີ້ກໍໄປທາງກັບລຸງໄປສັ່ງບ່າເສົາໄວ້ເນາະ ປະມານທິດໜຶ່ງໜ້າຈະໄດ້ຢູ່ ເພາະວ່າເພິ່ນຕິດເຮັດຫຼໍ່ເສົາໃຫ້ຈີນເນາະ ນະ ອາທິດໜຶ່ງໜ້າຈະໄດ້ພີ່ນ້ອງເນາະ. ຂະໜາດເສົາກໍປະມານ 80 ເຊັນເນາະ ໜ້າ 15 ເຮົາຊິເຮັດຄ້າຍບ້ານນ້ອງປັອບ ແຕ່ວ່າສະໄຕບ້ານນ້ອງລຽງເນາະ. ເສົາບານແບບບ້ານນ້ອງປັອບຫັ້ນນະພີ່ນ້ອງເນາະ. ເອົາ ຢຸດແລ້ວບາດນີ້ພີ່ນ້ອງເນາະ ຝົນຕົກຟ້າລົງປຽກຊຸມື້ຊຸເວັນນັ້ນຕິເນາະ. ໂອ້ໂຫ ໂທ້ ໃສລະ ມາເບິ່ງຢູ່ປຽກເບິດ ບໍ່ຈັກບ່ອນຢູ່ບ່ອນເຊົາເຈົ້ານີ້. ໂອ້ຍ ຮະ ອັນນັ້ນໝູ່ຄືກັນນະ. ໂອ້ຍເນາະ ລາວຢ້ານບົ້ງ ບົ້ງນີ້ຢ້ານບໍ່? ຢ້ານຢູ່. ທາກເດ້ ຢ້ານບໍ່ທາກ? ຫຍັງທາກ? ໂຕທາກນະ. ໂອ້ຍ ມັນກໍຕ້ອງຢ້ານ. ຢ້ານບໍ່? ໂດຍ. ເຈົ້າໄປຫາໜໍ່ໄມ້ ເຈົ້າບໍ່ຢ້ານບໍ່ຊະ? ມັນກໍກັດກູຢູ່ນະ. ກັດຢູ່? ໂດຍ. ເຈົ້າເຮັດແນວໃດມັນກັດ? ເອົາອອກລະ. ເອົາອອກ. ແຕ່ຂ້ອຍບໍ່ກ້າເອົາອອກໃຫ້ແມ່ເອົາ. ເຮັດແນວໃດເຈົ້າ ຮ້ອງບໍ່? ໂດຍ. ຮ້ອງຢູ່ເນາະ. ໂດຍ. ເນາະ ໄປລະໄປເນາະ. ຂຶ້ນເບິ່ງຢູ່ ແຕ່ວ່າມັນປຽກມັນຫຍັງແລ້ວ ພໍເກັບໄວ້ກໍເກັບໄວ້ກ່ອນໄດ໋. ເອົ້າ ເສື້ອຜ້າໃຜນີ້? ຄືກັນ ເສື້ອຜ້າ. ອຶບ ໂທ້ ນີ້ຊິກິນຫຍັງຮະ? ຄືເກົ່າພີ່ນ້ອງເນາະ ຝົນຕົກກະພາບເກົ່າໆເລີຍເນາະ ອົດເອົາເນາະຫຼ້າເນາະ. ໂດຍ. ຮອງເທົ້າບູດ. ໂດຍ. ໂອ້ ໄວ້ໃສ່ເຂົ້າໄປຄອກງົວ. ເຂົາເອົາໄວ້ໃສ່ຫາໜໍ່ໄມ້ແຫຼະ. ເພິ່ນກໍຊື້ເຄື່ອງ ອຸປະກອນ ຫຼືວ່າການດຳລົງຊີບ ເທົ່າໃດລະນີ້? ໃຜຊື້ໃຫ້? ຊື້ເອງ? ລຸງໜວດ. ໂອ້ຍ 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 ກໍເລີຍຕົກໃຈ. ເວົ້າດີພີ່ນ້ອງເນາະ ຂ້ອຍບໍ່ໄດ້ແນມເບິ່ງຊ້ຳ ຕົກລົມປ່ອງຊ້ຳ ຂໍໂທດ ຂໍໂທດ. ໂອ້ຍ ເຮັດໄດ້ບາດນີ້ເນາະ ອົດເອົາເດີຫຼ້າເດີເນາະ. ເກືອບພີ່ນ້ອງເນາະ ຂ້ອຍເມົາແຕ່ຈັບກ້ອງແນມເບິ່ງກັບນ້ອງເພິ່ນ ບັດລົມປ່ອງຊ້ຳ. ປຽກຄືເກົ່າບໍ່ລະ ບ່ອນຢູ່ບ່ອນນອນເຈົ້າ? ປຽກຄືເກົ່າ. ມື້ນີ້ກໍຕົກບໍ່ແຮງປານໃດພີ່ນ້ອງ ແຮງ ຍັງຢູ່ທາງນີ້ກໍໄດ້ ເພິ່ນປຽກໝົດແລ້ວ. ໃສລະ ຍ່າງເຂົ້າໄປເປີດເບິ່ງຢູ່ເນາະ ແຮງອັນນະ ເຂົ້ານ້ຳມືດ ນ້ຳມືດນ້ຳເວັນໄດ້ນີ້. ເບິ່ງ ປຽກຮຽບຮ້ອຍ. ເບິ່ງ ປຽກເດ້ພີ່ນ້ອງ ປຽກບໍ່ລະ ຈັບເບິ່ງດູ ປຽກບໍ່? ບໍ່ແລ້ວ. ຍັງເນາະ ແຕ່ກະໜ້ອຍໜຶ່ງພຸ້ນ. ພຸ້ນແຮງໆກໍປຽກໝົດເລີຍ ອັນນີ້ ແຮງໆກໍປຽກເບິດ. ເນາະ ອັນນີ້ນ້ອງໄຊມາ ລາວຢຽບໝຸ່ນໝົດແລ້ວ. ອັນນັ້ນ ດີແຕ່ລາວບໍ່ຕົກຕາລາງເນາະ. ໂດຍ. ໄປໆ ຊັ້ນ ຈັກໜ່ອຍມັນຊິບໍ່ຮອດມື້ຮອດຍາມມັນໄດ໋ນີ້ ມັນຊິອັນນ່າກ່ອນນີ້ ໄປ ອອກໄປກ່ອນພີ່ນ້ອງເນາະ. ເອົາ ງົບປະມານມາໄດ້ແລ້ວພີ່ນ້ອງເນາະ ງົບປະມານໄມ້ ໄມ້ຕອກຂອກຕາມເນາະ ໄມ້ຂຶ້ນໂຄງສ້າງພີ່ນ້ອງເອີຍເນາະ ເສົາ ແລະກໍຂາດເຫຼືອແຕ່ຄ່າຊ່າງພີ່ນ້ອງເນາະ. ເອົາມາຈອດ ເອົາມາຈອດ ບໍ່ແລ້ວ ຈັ່ງນັ້ນ ໄອ້ລົງ. ເນາະ ຄືປຽກໝົດ. ກິນແບບມື້ນັ້ນມີເຜັດໂພດບໍ່ລະ? ເຜັດໂພດ. ເຜັດໂພດ. ໂດຍ. ເນາະ ກິນບໍ່ໄດ້ ດຽວອ້າຍຫາໂຕບໍ່ເຜັດມາເດີ. ໂດຍ. ເນາະ ດຽວຊິລອງຫາເບິ່ງໂຕບໍ່ເຜັດໃຫ້ນ້ອງເພິ່ນພີ່ນ້ອງເນາະ. ເນາະ ອ້າວ ຝົນຕົກແລ້ວກໍແດດກຳລັງຊິອອກມາບັດນີ້ເນາະ. ເອົາເນາະ ມື້ນີ້ເນາະ ຖ້າລຸ້ນເບິ່ງຂ່າວດີເດີ ມີໂຊກໃຫຍ່ເດ້ເຈົ້າເດີ. ໂດຍ. ເນາະ ຄົນຂີ້ລ້າຍໆດອກ ຊິເອົາມາໃຫ້ເຈົ້າ. ຄົນຂີ້ລ້າຍໆ. ຂ້ອຍກະຫຼິ້ນໂທລະສັບອັນນັ້ນມີຢູ່ນະ ຄົນຕ່າງປະເທດທັກມາ. ຫຼາຍໂພດ ແຕ່ວ່າ ຫຼາຍໂພດ. ແຕ່ຂ້ອຍບໍ່ຮູ້ພາສາລາວ ຈັກເຂົາເວົ້າອີຫຍັງ. ເພິ່ນເວົ້າອັດສຽງມານີ້ບໍ່ລະ? ບໍ່ໄດ້ອັດສຽງ. ເພິ່ນຂຽນມາບໍ່? ໂດຍ. ນ້ອງເພິ່ນອ່ານບໍ່ເປັນພີ່ນ້ອງເນາະ. ແຕ່ເຮົາເບິ່ງຊື່ໆ ແຕ່ເຮົາຕອບໄປກະບໍ່ຮູ້ນະ ກໍບໍ່ຕ້ອງຕອບ. ເປັນບໍ່ ບັນທຶກສຽງຄືນໄປເປັນບໍ່? ເປັນຢູ່. ຊັ້ນແຫຼະ ນ້ອງຕອບບໍ່ເປັນ ນ້ອງກະກົດບັນທຶກສຽງໄປແລ້ວກໍ ໂອ້ຍ ນ້ອງອ່ານບໍ່ເຂົ້າໃຈ ຫຼືຈັ່ງໃດ ລູກອ່ານບໍ່ເຂົ້າໃຈ ຈັ່ງໃດກໍວ່າໄປເນາະ. ເຂົາເວົ້າ ເຂົາເວົ້າບໍ່ເຂົ້າໃຈຄືກັນ ເຂົາເວົ້າໃສ່ຂ້ອຍ ຂ້ອຍບໍ່ເຂົ້າໃຈພາສາເຂົາ. ເພິ່ນເວົ້າວ່າ ເພິ່ນເວົ້າມາໃຫ້ນ້ອງເພິ່ນ ເພິ່ນເວົ້າກັບນ້ອງເພິ່ນ ແຕ່ວ່ານ້ອງເພິ່ນບໍ່ເຂົ້າໃຈ ປະມານນີ້ພີ່ນ້ອງເອີຍເນາະ. ແຕ່ຖ້າເຂົາແບບວ່າຂຽນໜັງສືໃຫ້ເຮົາ ຖ້າເຮົາບໍ່ໄດ້ຕອບ ເຮົາຜິດ. ກະບໍ່ຜິດເດ້ ເຮົາບໍ່ຮູ້ເດ້ ເຮົາຮູ້ຢູ່ ແຕ່ວ່າເຮົາບໍ່ຮູ້ຄວາມຕອບ ເນາະ ເຮົາເບິ່ງຊື່ໆ. ເຮົາກໍບໍ່ກ້າທັກປາກແລ້ວ ເຮົາທັກແລ້ວເທື່ອໜຶ່ງ ແຕ່ວ່າເຂົາບໍ່ໄດ້ຕອບເລີຍ. ເຂົາຂຽນແຕ່ໜັງສື ກໍເລີຍບໍ່ຢາກຕອບ. ຫຼາຍໂພດບໍ່? ຫຼາຍໂພດນ້ອງເພິ່ນວ່າເນາະ. ເວລາເຮົາເປີດເນັດລະ ເຮົາກໍເລີຍບໍ່ກ້າຫຼິ້ນໂທລະສັບເຊີຍ. ບໍ່ກ້າຫຼິ້ນໂທລະສັບ. ກໍໂດຍ ກໍມີຄົນຫຼາຍຢູ່. ມີຄົນຫຼາຍຢູ່. ໂດຍ. ເນາະ ເຫັນນ້ອງເພິ່ນແອັດມາເປັນເພື່ອນຢູ່ພີ່ນ້ອງເນາະ ນ້ອງລັງເນາະ. ຄອຍສຶກສາໄປເດີຫຼ້າເດີເນາະ. ທາງບ່າວເຜິ້ງກໍຢາກເອົາມາເປີດໃຫ້ປ້າລຸງເບິ່ງຢູ່ພີ່ນ້ອງເນາະ ແຕ່ວ່າກໍຢາກໃຫ້ເປັນຂອງສ່ວນຕົວຂອງນ້ອງເພິ່ນເນາະ. ທາງບ່າວເຜິ້ງກໍບໍ່ກ້າກ້າວກ່າຍປານໃດເນາະ. ມີແຕ່ຊິນຳສະເໜີ ແນະນຳນ້ອງເພິ່ນບັດແລພຸ້ນແຫຼະພີ່ນ້ອງເນາະ. ຕອນນີ້ກໍຢ້ານວ່ານ້ອງເພິ່ນ ຢາກໃຫ້ນ້ອງເພິ່ນມີຊີວິດສ່ວນໂຕຫັ້ນນະເນາະ. ເຮົາກໍບໍ່ຂໍໄປຫຍຸ້ງກ່ຽວກັບໂທລະສັບເພິ່ນ. ເນັດເດ້ ມີໃຊ້ຫຼືບໍ່ເນັດນະ? ມີຢູ່. ມີຢູ່ເນາະ. ໂດຍ. ເງິນເຕີມເນັດກໍຫາໜໍ່ໄມ້ຂາຍຈັ່ງຊີ້ແຫຼະເນາະ. ໂດຍ. ເອົາເນາະ ເງິນທາງທີມງານກໍມີມອບມາໃຫ້ນ້ອງເພິ່ນຢູ່ພີ່ນ້ອງເນາະ ກໍເກັບໄວ້ໃຊ້ຍາມຈຳເປັນນັ້ນແຫຼະນ້ອງເນາະ. ໂດຍ. ຄືຊີ້ແຫຼະນີ້ ນ້ອງເພິ່ນກໍໄປຊື້ລອງເທົ້າບູດ ອັນນີ້ບໍ່ແມ່ນຕິເນາະ? ບໍ່ແມ່ນ. ອັນນີ້ຂອງລຸງໜວດເນາະ ຊື້ມາໃຫ້. ໂອ້ຍ. ເປັນໄງເນາະ? ເພິ່ນຢັດເຮົາເອງນະ. ເປັນຂອງລຸງໜວດເພິ່ນ ໂຕນີ້ເນາະ ລອງເທົ້າບູດນີ້. ໂອ້ ລຸງໜວດນີ້ຄັກແນ່ນີ້ພີ່ນ້ອງ ໜ້າຟ້າໜ້າຝົນນີ້ ພໍໃຫ້ນ້ອງເພິ່ນໄດ້ໃສ່ເຂົ້າໄປນີ້ແຫຼະເນາະ ອັນຄອກງົວ. ໂດຍ. ເຄີຍຍ່າງເຂົ້າໄປບໍ່ຄອກງົວນີ້? ແມ່ນບໍ່? ແມ່ນ. ເກືອບນີ້ຍັງບໍ່ທັນໄດ້ຍ່າງ. ແຕ່ດຽວນີ້ຝົນມັນຕົກ. ບ່າວຈັນຊື້ໃຫ້ແລ້ວຍ່າງ. ທາງລຸງຈັນກໍຊື້ມາໃຫ້ຢູ່ພີ່ນ້ອງເນາະ. ນ້ອງເພິ່ນວ່າພໍດີເລີຍ ໄດ້ໃສ່ລອງເທົ້າບູດໄປຫາໜໍ່ໄມ້ ຊ່ວງນີ້ ອັນວ່າຝົນຕົກຟ້າລົງເນາະ ທາກກໍຫຼາຍໃດ໋ບ້ານນ້ອງເພິ່ນນີ້. ແມ່ນບໍ່ລະ? ຫຼາຍ. ອ້າຍເຄີຍຖືກ ມັນກັດນີ້ ເບິ່ງນີ້. ໂອ້ ກັດມື້ໃດນີ້? ກັດມື້ນີ້ເລີຍ. ກັດມື້ນີ້ເລີຍ? ໂດຍ. ໂອ້ ເປັນຈຸດເລີຍພີ່ນ້ອງເນາະ ເລືອດໄຫຼບໍ່ຢຸດເລີຍໂຕນີ້ເນາະ. ໂດຍ ໃຫ້ຢາລະ ອັນນັ້ນແມ່ດອກເພິ່ງນະວ່າ ເອົ້າ ຊ່ວຍຂ້ອຍ ກໍວ່າຊ່ວຍຂ້ອຍແດ່ ຊ່ວຍຂ້ອຍແດ່. ຊ່ວຍຂ້ອຍແດ່. ໂດຍ ຄືຢາລະແບບນີ້ ໄອ້ມືເຂົາລະຕົກໃຈວິ່ງເສີຍ. ວິ່ງເສີຍ ເອີຍເນາະ. ເອົາ ເອົາ ຄວາມມັນໃສຊື່ຂອງນ້ອງເພິ່ນພີ່ນ້ອງເນາະ ກໍໜ້າຮັກເດ້ເນາະ. ກໍບອກແມ່ແຫຼະ. ບອກວ່າແນວໃດ ຈະບອກວ່າແນວໃດລະ? ກໍເບິ່ງອັນນີ້ ກໍບອກວ່າອັນນີ້ ແຕ່ຂ້ອຍວ່າປິດຕາແລ້ວກໍບໍ່ໄດ້ແນມ. ປິດຕາໄວ້ ອັນນີ້ ອັນນີ້ບໍ່? ໂດຍ. ແຕ່ເວົ້າເປັນພາສາເຈົ້າເນາະ. ໂດຍ. ນີ້ແຫຼະເວີຍເນາະ. ເອົ້າເນາະ ມື້ນີ້ຈື່ໄວ້ເດີເນາະ ບໍ່ມື້ນີ້ກໍມື້ອື່ນນີ້ແຫຼະ. ຄົນຂີ້ຮ້າຍໆດອກ ຄົນບໍ່ງາມ ຄົນຂີ້ຮ້າຍ. ເຮົາບໍ່ຮອດ. ບໍ່ແມ່ນຊິມີລາງວັນໃຫ້ເຈົ້າ. ຫຼືວ່າເຂົາບໍ່ໄດ້ມາບໍ່? ມາ. ເຂົາມາຢູ່. ແມ່ນ ເຈົ້າສັງເກດເບິ່ງໂລດ ຜູ້ໃດຂີ້ຮ້າຍໆຊິມີລາງວັນໃຫ້ເຈົ້າ. ຂີ້ຮ້າຍໆ. ແມ່ນ ຜູ້ບໍ່ງາມກວ່າໝູ່ຫະ. ກໍມີແຕ່ລຸງໜວດ. ເອົ້າ ເນາະ. ກໍມັນຜູ້ໃດລະ? ຈັກແລ້ວເນາະ ເຈົ້າວ່າໃຜຂີ້ຮ້າຍກວ່າໝູ່ນະ. ເນາະ ກໍໂທດເດີລຸງໜວດ ແຕ່ແບບວ່າເຮົາກໍບໍ່ຮູ້ຄືກັນເນາະ. ເພາະວ່າລຸງໜວດເຄີຍໃຫ້ເພິ່ນບ່ອຍພີ່ນ້ອງເນາະ. ນ້ອງເພິ່ນອາດຊິສື່ຄວາມໝາຍອອກມາຈັ່ງຊີ້ເນາະ. ເອົາເນາະ ເຂົາກໍຫຼໍ່ຢູ່ເນາະ. ເນີຍ ລາວກໍຫຼໍ່ແຫຼະລຸງໜວດ ໂອ້ເນາະ. ລາວໜ້າທັງດັງຄົມໃດລຸງໜວດໃດເນາະ. ເອົາລຸ້ນເບິ່ງກັນແລ້ວກັນນ້ອງເອີຍເນາະ. ນ້ອງຄົນຂີ້ຮ້າຍໆດອກ ຊິມີຂ່າວດີມາແຈ້ງເຈົ້າເດີ. ເນາະ ຈັກແມ່ນຜູ້ໃດ ຈັກແມ່ນຜູ້ໃດ. ເນາະ ຜູ້ໃດຂີ້ຮ້າຍໆແລ້ວແມ່ນໂລດລະເອີຍ. ກໍບໍ່ມີຜູ້ໃດຂີ້ຮ້າຍ. ບໍ່ມີຜູ້ໃດຂີ້ຮ້າຍ. ໂອ້ຍ ລາວເວົ້າເອົາໃຈເລີຍນີ້ພີ່ນ້ອງເອີຍ. ບໍ່ເປັນຫຍັງຫຼາຍເນາະ ທາງອ້າຍເວົ້າມ່ວນເວົ້າຫົວຊື່ໆເນາະ. ຄົນເຮົາບໍ່ມີວ່າຂີ້ຮ້າຍງາມດອກເນາະ ກະຄົນຄືກັນເນາະ. ໂດຍ ອ້າຍເວົ້າໄປຊັ້ນແຫຼະ ອ້າຍກໍໄດ້ເນາະ. ເວົ້າເພິ່ງເວົ້າຜິດເວົ້າພາດແນວໃດກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ວາຈາໃດບໍ່ສຸພາບກໍໄດ້ເນາະ ເປັນມ່ວນຫົວເນາະ ບໍ່ຢາກໃຫ້ນ້ອງເພິ່ນຄຽດຫຼາຍເນາະ. ແຕ່ມີເດີມື້ນີ້ເດີເນາະ. ມື້ນີ້ບໍ່ມາ. ແມ່ນ ມື້ນີ້ກັບມື້ອື່ນ ຖ້າລຸ້ນເບິ່ງເນາະ ເພາະວ່າມື້ນີ້ລໍຖ້າເສົາເນາະ. ໂດຍ. ເອົາເນາະ ຝາກເປັນແລ້ວບໍ່? ຝາກຊ່ອງເປັນແລ້ວບໍ່? ຝາກຊ່ອງຫຍັງ? ຢູທູບບໍ່? ແມ່ນ. ຂ້ອຍບໍ່ໄດ້ຕັ້ງ. ບໍ່ແລ້ວ ຝາກຊ່ອງ ແລ້ວກໍເລື່ອງອັນ ສ້າງຊ່ອງຢູທູບໃຫ້ນ້ອງເພິ່ນແດ່ ເພິ່ນເຮັດເປັນຢູ່ບໍ່? ບໍ່ເປັນ. ດຽວຄ່ອຍໆຮຽນໄປເດີ. ໂດຍ. ແລະ ຂຶ້ນສ້າງບົງສ້າງບ້ານເຈົ້າ ແລ້ວເຈົ້າກໍຊິໄດ້ຢູ່ກັບທີມງານດົນຢູ່ດອກພີ່ນ້ອງເນາະ. ໂດຍ. ປະມານເດືອນສອງເດືອນພຸ້ນແຫຼະ ກໍຄ່ອຍຮຽນຮູ້ໄປ ດຽວອ້າຍຊິບອກດອກເນາະ. ບໍ່ຍາກ ບໍ່ຍາກ ອັນນີ້ພີ່ນ້ອງເນາະ. ປ້າລຸງເພິ່ນກໍນັ້ນຢູ່ ແຕ່ວ່ານ້ອງເພິ່ນ ເອະ ຄືຖ່າຍໄປຫາໜໍ່ໄມ້ໜໍ່ມັນນີ້ກໍ ປ້າລຸງເພິ່ນກໍຄືຊິຢາກເບິ່ງແຫຼະ. ຢາກເບິ່ງ ເວລາສຸດໆນຳຂ້ອຍນີ້ກໍຕ້ອງແບບວ່າສຽງດີທີ່ສຸດ ຂ້ອຍມັກນະ. ແຕ່ວ່າເຂົາທັກມາແບບບໍ່ດີ ເຂົາເວົ້າບໍ່ດີ. ທັກມາເຂົາບອກວ່າບໍ່ດີ ອັນໃດເຮົາບໍ່ໄດ້ຍິນ ຍິນໝົດລະ. ກໍເລີຍບໍ່ມັກ. ອັນໃດບໍ່ໄດ້ຍິນກໍໄດ້ຍິນເບິດ. ໂດຍ ແຕ່ວ່າເຮົາຍັງນ້ອຍຢູ່ນະ. ຮູ້ສຶກມັນຕື່ນເຕັ້ນ. ເອົາ ພີ່ນ້ອງເນາະ ກໍມີທັງຂໍ້ດີ ແລະ ຂໍ້ເສຍຫຼາຍເນາະ. ໂລກໂຊຊຽວນີ້ກໍໄດ້ເນາະ ບາງຄົນຜູ້ເພິ່ນດີກໍດີ ດີ ດີ ດີໃຈຫາຍເນາະ ດີຈົນເຮົາເກງໃຈເພິ່ນພຸ້ນແຫຼະ. ຜູ້ໃດແບບວ່າມາບໍ່ດີນີ້ກໍຢ່າໄປຖືສາເນາະ. ອັນໃດທີ່ເຮົາຮູ້ສຶກວ່າເຮົາບໍ່ປອດໄພ ເຮົາກໍຫ່າງອອກມາ ເຮົາກໍບໍ່ໂອ້ລົມນຳເນາະ. ອັນນີ້ສຳລັບບຸກຄົນທີ່ວ່າ ຫຼືວ່າຜູ້ຄົນທີ່ແບບວ່າເຂົ້າມາໃນແນວທາງທີ່ແບບວ່າລາມົກອະນາຈານບໍ່ ຫຼືວ່າບໍ່ດີຫັ້ນນະ ພີ່ນ້ອງເນາະ. ໂດຍ. ຝາກໄວ້ນຳແດ່ ນ້ອງເພິ່ນບໍ່ຮູ້ຫຍັງເນາະ ກະ ຍັງນ້ອຍແລ້ວຂ້ອຍກໍບໍ່ມັກ ບໍ່ມັກເຂົາເວົ້າແບບບໍ່ດີນະ. ບໍ່ມັກເນາະ. ໂດຍ. ແຕ່ທາງເຮົາບໍ່ກ້າ ເວົ້າແບບວ່າລູກອັນນັ້ນອັນນີ້ ແລ້ວກໍຊ່ວຍໃຫ້ກຳລັງໃຈແບບນັ້ນ. ເຂົ້າໃຈຢູ່. ອັນນີ້ເຂົ້າໃຈຢູ່ ດີເນາະ. ໂດຍ. ເອົາ ນ້ອງເພິ່ນກໍບໍ່ກ້າເວົ້າ ພີ່ນ້ອງເນາະ. ດຽວເຮົາຊິອັນນັ້ນອີກເນາະ ກະໃຫ້ນ້ອງເພິ່ນ ເຮົາກໍບໍ່ຢາກເບິ່ງຂອງນ້ອງເພິ່ນຫັ້ນນະເນາະ ໃນໂທລະສັບກໍໄດ້ ຢາກໃຫ້ນ້ອງເພິ່ນມີຊີວິດສ່ວນໂຕ ນອກຈາກນ້ອງເພິ່ນວ່າຊິໃຫ້ຊຸມອ້າຍຊ່ອຍເບິ່ງອັນນີ້ໃຫ້ແດ່ຊີ້ນະເນາະ. ເອົາເນາະ ເບິ່ງເອົາເດີຫຼ້າເດີເນາະ ອັນໃດທີ່ວ່າມັນດີເຮົາກໍເຮັດເອົາ ອັນໃດທີ່ວ່າມັນບໍ່ດີເຮົາກໍບໍ່ຕ້ອງເຮັດເນາະ. ໂດຍ. ນ້ອງເພິ່ນຊິຮູ້ຢູ່ດອກ ພີ່ນ້ອງເນາະ ເພາະວ່ານ້ອງເພິ່ນມີຄວາມຮູ້ໃນດ້ານນີ້ ພີ່ນ້ອງເນາະ. ນ້ອງເພິ່ນຮູ້ຈັກແລ້ວແຫຼະເນາະ ຈາກການເວົ້າການຈາກໍໄດ້ເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງ ຖ້າວ່າເພິ່ນກໍຊິຂໍໂຕລ່ຳລາກ່ອນ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ ລຸ້ນເບິ່ງ ພີ່ນ້ອງເນາະ ວ່າຊິມີຫຍັງມາເຊີໄພນ້ອງລາວເນາະ ນ້ອງລັງເນາະ ວ່າຊິມີຫຍັງມາເຊີໄພນ້ອງເພິ່ນເນາະ ວ່າຊິເປັນຫຍັງທາງໃດທາງໃຜກໍຈັ່ງວ່າ ແຕ່ຄົນຂີ້ຮ້າຍແຂ້ວວອງໆດອກເດີເນາະ. ໃຜແຂ້ວວອງແມ່ນໂລດເນາະ. ແມ່ນຜູ້ໃດວະ ອັນນັ້ນມັກຍິ້ມເດ້. ຮະ? ມັນມັກຍິ້ມບໍ່? ບໍ່ແລ້ວ ຄືຊຸມອ້າຍນີ້ແຫຼະ. ເຂົາບໍ່ມັກຍິ້ມ ເຂົາກໍບໍ່ຮູ້ຄືກັນ. ເອົາເນາະ ຖ້າລຸ້ນເບິ່ງເນາະ. ໄປ ສະບາຍດີປ້າລຸງເພິ່ນແດ່. ສະບາຍດີ ເນາະ. ເອົາ ອັນແບບວ່າຝາກຂອບບຸນຂອບຄຸນທີ່ ຟັງເດີ ອ້າຍຊິສອນເດີ. ເປັນບໍ່ແບບວ່າ ຂໍຂອບໃຈເນາະ FC ຜູ້ໃຫຍ່ໃຈດີເບິດສູ່ທ່ານທີ່ເຂົ້າມາຮັບມາຊົມ ແມ່ນເນາະ. ແມ່ນ ເວົ້າເປັນບໍ່? ກໍບໍ່ຄ່ອຍຖະໜັດນະ. ບໍ່ຄ່ອຍຖະໜັດ. ລອງເວົ້າແບບຂອງເຈົ້າເລີຍກໍໄດ້. ພະນົມມືຂຶ້ນເດີ. ໄດ້ ກໍກຸ່ມທີ່ແບບ ຂ້ອຍກໍແບບວ່າ ໂອ້ຍ ອ້າຍສອນໄດ້ບໍ່? ເດີ ເອົາແບບວ່າ ເຮົາຊິບອກເພິ່ນຈັ່ງໃດເນາະ? ກໍຍັງບໍ່ຄ່ອຍຮູ້ຄືກັນ. ເອົາແບບວ່າເຈົ້າຢາກເວົ້າເລີຍນະເນາະ ປະມານວ່າ ເພິ່ນເອົາເຂົ້າຂອງໃຫ້ເຮົາ ແລ້ວເຮົາຢາກຂອບໃຈເພິ່ນຈັ່ງຊີ້ນະ. ເອົາເວົ້າແບບເຈົ້າເລີຍ. ໄດ້ບໍ່? ໄດ້. ກໍຂອບໃຈຫຼາຍໆເດີ ທີ່ແບບວ່າ ຊິເຂົ້າມາເຮືອນໄດ້ກໍໄດ້ເນາະ. ເນາະ ແບບວ່າມາຊ່ອຍເບິ່ງຄລິບໃຫ້ ອໍ ໂອເຄ ທີມງານວ່ານີ້ນະ. ຂອບໃຈເດີທີ່ແບບວ່າມາເບິ່ງຄລິບຂ້ອຍ ແລະມັກຂ້ອຍເນາະ. ໂດຍ. ທີ່ແບບບໍ່ຖິ້ມບໍ່ປະຂ້ອຍ. ໂດຍ. ແບບວ່າຮັກແພງຂ້ອຍ ກໍຂອບໃຈຫຼາຍໆ. ໂດຍເນາະ. ກໍ ຂ້ອຍກໍຍັງບໍ່ຄ່ອຍເປັນປານໃດນະ. ໂດຍ ບໍ່ເປັນຫຍັງ ໂອ້ຍ ສ່ຳນີ້ກໍດີແລ້ວຫຼາຍເນາະ. ຂ້ອຍແບບວ່າຄົນມັກນີ້ ຂ້ອຍກໍມັກຄືກັນ. ຄົນມັກນີ້ກໍມັກຄືກັນເນາະ. ໂດຍ. ເອົາເນາະ ໄດ້ແລ້ວ ສ່ຳນີ້ກໍໄດ້ເນາະ ຄ່ອຍໆຮຽນຮູ້ໄປເວລາ. ເອົາ ມື້ນີ້ໄດ້ສ່ຳນີ້ ມື້ໜ້າກໍອາດຊິໄດ້ຫຼາຍກວ່ານີ້ ເພາະວ່າຊຸມອ້າຍກໍຍັງຢູ່ນີ້ຢູ່ເນາະ. ເປັນຄຳເວົ້າທີ່ແບບບໍ່ມີແນວປຸງແຕ່ງນະພີ່ນ້ອງເນາະ ກໍແບບວ່າຈາກໃຈເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງເນາະ. ໂດຍ ພໍ້ກັນຄລິບໜ້າ ຄລິບນີ້ອ້າຍໄປແລ້ວ ລຸ້ນເບິ່ງເດີ ຄົນຂີ້ຫຼາຍໆເດີ. ໂດຍ ອ້າຍຂໍໄມຄືນແດ່ເນາະ. ໂອ້ຍ ຜູ້ ແມ່ນບໍ່ຈັກຜູ້ນະຜູ້ເນາະ ແມ່ນບໍ່ຈັກຜູ້ ແມ່ນບໍ່ຈັກເນາະ ວ່ານີ້ແຫຼະເນາະ. ໂອ້ຍ ໄປໆໆ ຂຶ້ນໄປລຸງເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວ ບາຍບາຍເນາະ. ຈະສັກພັກພຸ້ນແຫຼະພີ່ນ້ອງເນາະ ລໍຖ້າທາງອັນວ່າໃບຕອກຂອງຕາມມາເນາະ. ທາງລຸງເພິ່ນຍັງໂທປະສານງານເບິ່ງຢູ່ເນາະ ພັດວ່າເມື່ອຝົນຕົກລັດທາງແລ້ວເພິ່ນບໍ່ມາຊ້ຳບໍ່ຈັກມື້ນີ້ເນາະ. ໂອ້ຍ ອັນສາຍສົ່ງເພິ່ນກໍໄດ້ ຖ້າວ່າຝົນຕົກນີ້ຢາກລົງມາຈາກພູຍາກເດ້ພີ່ນ້ອງເນາະ. ເອົາເນາະ ຈັ່ງໃດກໍຖ້າລຸ້ນເບິ່ງຄລິບໜ້າກັນແລ້ວກັນພີ່ນ້ອງເນາະ ວ່າຊິເປັນຫຍັງມາໃຫ້ທາງນ້ອງລັງເນາະ. ກະລຸ້ນເບິ່ງກັນເດີພີ່ນ້ອງເດີເນາະ. ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ທາງບ່າວເຜິ້ງເຄີຍຫຼ້າແດ່ເດີພີ່ນ້ອງເນາະ. ບ່າວເຜິ້ງຮູບບໍ່ງາມນາມບໍ່ຄ່ອງເນາະ ຄົນຂຽວວ່ອງກໍແມ່ນມາວາດສະໜາບັກເຜິ້ງນີ້ແຫຼະພີ່ນ້ອງເນາະ. ເອົາ ເຮງເວົ້າເປັນເຮງຫຼາຍບັກໄມ້ພີ່ນ້ອງເນາະ. ດີມີແຮງເຈົ້າ ສະບາຍດີເຈົ້າ. ໂອ້ຍ ໄປ.